ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 2 ເມສາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລົງນາມສຳປະທານວຽກໂຄງການທາງລົດໄຟລາວ-ຫວຽດນາມ. ວັນທີ 31 ມີນາ 2026 ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາສຳປະທານການອອກແບບກໍ່ສ້າງ, ລະດົມທຶນ, ດຳເນີນກິດຈະການ ແລະ ບູລະນະຮັກສາໂຄງການທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ມູຢາ ຊາຍແດນລາວ-ຫວຽດນາມ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ປະຈຳການ, ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ອະດີດການນຳຂັ້ນສູງຂອງພັກລັດ, ການນຳແຂວງຄຳມ່ວນ ແລະ ພາກທຸລະກິດທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການດັ່ງກ່າວ ຖືເປັນບາດກ້າວຜົນສຳເລັດທີ່ສຳຄັນຕໍ່ການປະກອບສ່ວນຈັດຕັ້ງຜັນຂະຫຍາຍວິໄສທັດ ແລະ ຍຸດທະສາດທາງດ້ານການເຊື່ອມໂຍງເຊື່ອມຈອດຂອງປະເທດ ທີ່ນອນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ໄລຍະປີ 2026 ຫາ 2030 ເປັນໂຄງການທີ່ລັດຖະບານລາວ ແລະ ຫວຽດນາມໃຫ້ການສະໜັບສະໜູນ ແລະ ຖືບັນຈຸເຂົ້າເປັນໂຄງການບຸລິມະສິດຂອງການຮ່ວມມືທະວີພາຄີລະຫວ່າງລັດຖະບານລາວ ແລະ ຫວຽດນາມ, ເຊິ່ງສອດຄ່ອງກັບແຜນການເຊື່ອມໂຍງແລວທາງເສດຖະກິດຕາເວັນອອກ-ຕາເວັນຕົກ ຕາມນະໂຍບາຍການຫັນຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ໃຫ້ກາຍເປັນປະເທດເຊື່ອມໂຍງເຊື່ອມຈອດດ້ານການຄົມມະນາຄົມຂົນສົ່ງ, ໂລຈິສຕິກ ແລະ ການຄ້າກັບພາກພື້ນ ແລະ ສາກົນ ໃຫ້ປາກົດຜົນເປັນຈິງເທື່ອລະກ້າວ. ຕາງໜ້າລັດຖະບານລົງນາມສັນຍາສຳປະທານໂດຍ ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ກັບທ່ານ ຈັນທອນ ສິດທິໄຊ ປະທານ ແລະ ຜູ້ກໍ່ຕັ້ງບໍລິສັດທາງລົດໄຟລາວ-ຫວຽດນາມ ຈຳກັດ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນ ຮັບຮອງເອົາໂຄງປະກອບການຈັດຕັ້ງຫຼາຍຂະແໜງການ. ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໄຂຂຶ້ນໃນວັນທີ 1 ເມສາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ພ້ອມດ້ວຍບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ປະລິນຍາເອກ ອະນຸພາບ ຕຸນາລົມ ໄດ້ກ່າວບາງຕອນວ່າ, ໄລຍະ 5 ປີຜ່ານມາ, ພາຍໃຕ້ການນຳພາຂອງພັກ, ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ໄດ້ເປັນເຈົ້າການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ເຊິ່ງສາມາດຍາດໄດ້ຜົນສຳເລັດທີ່ສຳຄັນເປັນພື້ນຖານໃນຫຼາຍດ້ານ. ສຳລັບສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໃນຖານະເປັນອົງການອຳນາດລັດຂັ້ນທ້ອງຖິ່ນ, ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວ ຊາວນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ເຄື່ອນໄຫວວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນນະຄອນຫຼວງວຽງຈັນ ໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກລັດ ໃຫ້ເປັນແຜນການເຄື່ອນໄຫວວຽກງານແຕ່ລະໄລຍະ. ກອງປະຊຸມຄັ້ງນີ້ໄດ້ສຸມໃສ່ພິຈາລະນາ ແລະ ຕົກລົງບັນດາບັນຫາສຳຄັນພື້ນຖານຂອງນະຄອນຫຼວງວຽງຈັນ ເປັນຕົ້ນ ຮັບຟັງການລາຍງານຂອງຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ກ່ຽວກັບຜົນການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ພິຈາລະນາ ແລະ ຮັບຮອງເອົາການເລືອກຕັ້ງ ແລະ ການສະເໜີແຕ່ງຕັ້ງບັນດາຕຳແໜ່ງທີ່ສຳຄັນຂອງລັດ ແລະ ໂຄງປະກອບກົນຈັກການຈັດຕັ້ງຂອງອົງການອຳນາດລັດ, ຂັ້ນນະຄອນຫຼວງວຽງຈັນ ພິຈາລະນາຮັບຮອງເອົາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2026 ຫາ 2030 ຂອງນະຄອນຫຼວງວຽງຈັນ, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5, ພິຈາລະນາ ແລະ ຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳ 5 ປີ ປີ 2026 ຫາ 2030, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງອົງການກວດກາລັດນະຄອນຫຼວງວຽງຈັນ, ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງອົງການກວດສອບແຫ່ງລັດປະຈຳພາກກາງ. 1. ພິຈາລະນາຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ ຂອງອົງການໄອຍະການປະຊາຊົນ, ສານປະຊາຊົນພາກກາງ ແລະ ອົງການໄອຍະການປະຊາຊົນ, ສານປະຊາຊົນນະຄອນຫຼວງວຽງຈັນ. ໃນກອງປະຊຸມ, ບັນດາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ໄດ້ຮັບຮອງເອົາໂຄງປະກອບການຈັດຕັ້ງສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໂດຍໄດ້ເຫັນດີຮັບຮອງເອົາ ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເປັນປະທານສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ທະນົງໄຊ ຄຸດໄພທູນ ແລະ ທ່ານ ນະຄະເສນ ສີຫາລາດ ເປັນຮອງປະທານ, ທ່ານ ສົມບັດ ຈັນທະມາດ ເປັນປະທານຄະນະກຳມະການເສດຖະກິດການເງິນສິ່ງແວດລ້ອມ, ທ່ານນາງ ຄຳແຫວນ ຊິງບັນດິດ ເປັນປະທານຄະນະກຳມະການວັດທະນະທຳສັງຄົມ, ບັນດາເຜົ່າ, ສາສະໜາ, ທ່ານນາງ ບົວລະພັນ ທິລະສັກ ເປັນປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍຸຕິທຳ ແລະ ທ່ານ ສຸລິຍະ ສະວິສຸກ ເປັນຫົວໜ້າຫ້ອງວ່າການສະພາປະຊາຊົນນະຄອນຫຼວງວຽງຈັນ. ນອກຈາກນີ້ກໍຍັງໄດ້ລົງຄະແນນຮັບຮອງເອົາໂຄງປະກອບກົນຈັກການຈັດຕັ້ງຂອງກຳມະການປົກຄອງນະຄອນຫຼວງວຽງຈັນ ແລະ ພະແນກການຈຳນວນໜຶ່ງ. ຮ່ວມມືສ້າງຄວາມເຂັ້ມແຂງວຽກງານກວດກາຕ້ານການສໍ້ລາດບັງຫຼວງ. ອົງການກວດກາແຫ່ງລັດ, ອົງການອອກສຟາມ ລົງນາມບົດບັນທຶກຄວາມເຂົ້າໃຈ ໂຄງການສົ່ງເສີມຄວາມເຂັ້ມແຂງວຽກງານກວດກາຕ້ານການສໍ້ລາດບັງຫຼວງ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດຂຶ້ນໃນວັນທີ 31 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ, ເຊິ່ງລົງນາມໂດຍທ່ານ ບຸນມີ ແກ່ນມະນີ ຮອງຫົວໜ້າຫ້ອງການອົງການກວດກາແຫ່ງລັດ ແລະ ທ່ານ ທັດສະພອນ ບຸດສະລິງ ຜູ້ອຳນວຍການອົງການອອກສຟາມ, ມີທ່ານນາງ ປິ່ນຄຳ ລາຊະສິມມາ ຮອງປະທານອົງການກວດກາແຫ່ງລັດ, ທ່ານ ມາກ ກາລາເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ປິ່ນຄຳ ລາຊະສິມມາ ໄດ້ກ່າວວ່າ, ໂຄງການດັ່ງກ່າວເປັນບາດກ້າວທີ່ສຳຄັນ ເພື່ອຮັບປະກັນໃຫ້ການປະຕິບັດຍຸດທະສາດຕ້ານການສໍ້ລາດບັງຫຼວງແຕ່ປີ 2025 ຫາ 2035 ປາກົດຜົນເປັນຈິງ. ໂຄງການສົ່ງເສີມຄວາມເຂັ້ມແຂງວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ ມີຈຸດປະສົງເພື່ອສົ່ງເສີມຄວາມເຂັ້ມແຂງໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ພົນລະເມືອງ ໃຫ້ເປັນເຈົ້າການເຂົ້າຮ່ວມໃນວຽກງານກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ແນໃສ່ເຮັດໃຫ້ສັງຄົມມີຄວາມໂປ່ງໃສ, ຍຸຕິທຳ ແລະ ກາຍເປັນລັດແຫ່ງກົດໝາຍ. ໂຄງການດັ່ງກ່າວຈະຖືກຈັດຕັ້ງປະຕິບັດໂດຍອົງການກວດກາແຫ່ງລັດ ເລີ່ມແຕ່ມື້ໄດ້ຮັບອະນຸມັດຈົນເຖິງວັນທີ 31 ທັນວາ 2028 ໂດຍກວມເອົາພື້ນທີ່ເປົ້າໝາຍເມືອງໄຊເສດຖາ ແລະ ເມືອງໄຊທານີ, ນະຄອນຫຼວງວຽງຈັນ, ນະຄອນຫຼວງພະບາງ ແລະ ເມືອງຊຽງເງິນ ແຂວງຫຼວງພະບາງ, ເມືອງໄຊຍະບູລີ ແລະ ເມືອງປາກລາຍ ແຂວງໄຊຍະບູລີ. ໂດຍຈະສຸມໃສ່ຜົນໄດ້ຮັບຕົ້ນຕໍຄື ຍົກລະດັບຄວາມສາມາດໃຫ້ພະນັກງານອົງການກວດກາລັດທຸກຂັ້ນ ຜ່ານການຄົ້ນຄວ້ານິຕິກຳ, ການປັບປຸງຫຼັກສູດການຮຽນການສອນ, ການສ້າງຄູຝຶກ, ການແລກປ່ຽນບົດຮຽນທັດສະນະສຶກສາຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ການປັບປຸງກົນໄກປະສານງານກັບພາກສ່ວນຕ່າງໆ, ສ້າງຄວາມຮັບຮູ້ໃຫ້ພົນລະເມືອງ ແລະ ສັງຄົມເຂົ້າໃຈເຖິງຜົນຮ້າຍຂອງການສໍ້ລາດບັງຫຼວງ, ໂດຍຜ່ານການຝຶກອົບຮົມການເຊື່ອມສານບົດບາດຍິງຊາຍ, ການເຂົ້າເຖິງຂະບວນການຍຸຕິທຳ, ການຝຶກອົບຮົມໃຫ້ນັກສຶກສາກົດໝາຍ ແລະ ທະນາຍຄວາມຈົບໃໝ່, ລວມເຖິງການລົງໂຄສະນາປູກຈິດສຳນຶກຢ່າງກວ້າງຂວາງ. ຄາດຄະເນວ່າ ໂຄງການນີ້ຈະສ້າງຜົນປະໂຫຍດໂດຍກົງໃຫ້ພະນັກງານອົງການກວດກາລັດ 300 ທ່ານ, ພະນັກງານສະພາແຫ່ງຊາດ ແລະ ສະພາປະຊາຊົນແຂວງ 30 ທ່ານ, ນັກສຶກສາ, ທະນາຍຄວາມ 60 ທ່ານ, ປະຊາຊົນຊາວໜຸ່ມ 1000 ທ່ານ ທີ່ໄດ້ຮັບການຝຶກອົບຮົມໂດຍກົງ ແລະ ປະຊາຊົນທົ່ວໄປກວ່າ 30,000 ຄົນ ທີ່ຈະສາມາດເຂົ້າເຖິງຂໍ້ມູນຂ່າວສານກ່ຽວກັບວຽກງານກວດກາ ແລະ ຕ້ານການສໍ້ລາດບັງຫຼວງ. ໂຄງການດັ່ງກ່າວໄດ້ຮັບການສະໜັບສະໜູນຈາກ EU ແລະ ອົງການ Oxfam ລວມເຖິງການຮ່ວມມືຢ່າງໃກ້ຊິດຂອງອົງການກວດກາລັດທຸກຂັ້ນ. ສ້າງຄວາມເຂັ້ມແຂງການພັດທະນາສີມືແຮງງານໃນລາວ. ກອງປະຊຸມປະຈຳປີຂອງຄະນະຊີ້ນຳໂຄງການສ້າງຄວາມເຂັ້ມແຂງ ແລະ ການພັດທະນາສີມືແຮງງານໃນລາວ ພາຍໃຕ້ແຜນງານການຮ່ວມມືສາກົນ ຈັດຂຶ້ນໃນວັນທີ 31 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າອຸດສາຫະກຳແຫ່ງຊາດລາວ, ຜູ້ຊີ້ນຳວຽກງານຕາງໜ້າຜູ້ໃຊ້ແຮງງານອຸດສາຫະກຳ, ມີທ່ານ ວິໄລວົງ ຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ທ່ານ ທຽນ ຟິງ ຫົວໜ້າໂຄງການ ແລະ ຜູ້ປະສານງານແຜນງານການຮ່ວມມືປະເທດກຳປູເຈຍ, ລາວ ແລະ ມຽນມາ, ສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອສະຫຼຸບປຶກສາຫາລື ແລະ ປະກອບຄຳຄິດເຫັນໃນການຈັດຕັ້ງປະຕິບັດບັນດາກິດຈະກຳຂອງແຕ່ລະພາກສ່ວນໃນແຕ່ລະ 1 ປີຜ່ານມາ ເພື່ອສ້າງຄວາມເຂັ້ມແຂງໃນວຽກງານການພັດທະນາສີມືແຮງງານໃນລາວ, ພ້ອມທັງປຶກສາຫາລື, ກຳນົດທິດທາງແຜນການໃຫ້ເປັນເອກະພາບ, ຮັບຮອງໂດຍພື້ນຖານຕໍ່ແຜນກິດຈະກຳລະອຽດປີ 2026 ຫາ 2027 ທີ່ຈະຈັດຕັ້ງປະຕິບັດຂຶ້ນໃຫ້ມີຄວາມແທດເໝາະກັບເຕັກນິກວິຊາການ ແລະ ພາບຕົວຈິງ, ໂດຍສະເພາະພາກເນື້ອໃນຕິດພັນກັບວິຊາການ ແລະ ຄູ່ຮ່ວມພັດທະນາທີ່ກ່ຽວຂ້ອງ, ບົນພື້ນຖານການຜັນຂະຫຍາຍຈຸດປະສົງ ແລະ ເປົ້າໝາຍຫຼັກຂອງວຽກງານພັດທະນາສີມືແຮງງານ ແລະ ອີງໃສ່ນະໂຍບາຍແຫ່ງຊາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ປີ 2026 ຫາ 2030, ແຜນພັດທະນາແຮງງານ ແລະ ສະຫວັດດີການສັງຄົມສຳລັບ 5 ປີ ແລະ ເປົ້າໝາຍພັດທະນາແບບຍືນຍົງ. ການຮ່ວມມືພາຍໃຕ້ແຜນງານການຮ່ວມມື ເລີ່ມແຕ່ປີ 2019 ເປັນຕົ້ນມາ ໄດ້ຮັບຜົນສຳເລັດຫຼາຍກິດຈະກຳ ເປັນຕົ້ນ ການກຳນົດປັບປຸງນະໂຍບາຍ ແລະ ກົດໝາຍການຮ່ວມມືສາກົນ ຜ່ານການສະໜັບສະໜູນກິດຈະກຳແຂ່ງຂັນສີມືແຮງງານລະດັບອາຊຽນ, ການຝຶກອົບຮົມຍົກສູງບົດບາດ ແລະ ຄວາມສາມາດຂອງຄູຝຶກໃນສະຖານປະກອບການ ເພື່ອຮັບປະກັນການຝຶກປະຕິບັດຕົວຈິງໃນສະຖານປະກອບຫຼາຍຂະແໜງການ, ການສ້າງຄວາມສາມາດໃຫ້ບຸກຄະລາກອນ ແລະ ສະຖາບັນອາຊີວະສຶກສາ ໂດຍການອຳນວຍຄວາມສະດວກໃນການຈັດຝຶກອົບຮົມໃນຂະແໜງການຕັດຫຍິບ, ປຸງແຕ່ງອາຫານ, ການຄ້າເອເລັກໂຕນິກ ແລະ ການຄ້າຕະຫຼາດລົດໄຟຟ້າ. ທ່າມກາງຄວາມຜັນຜວນດ້ານເສດຖະກິດ ແລະ ສະພາບການເງິນເຟີ້ທີ່ເກີດຂຶ້ນທົ່ວພາກພື້ນ ແລະ ທົ່ວໂລກ ເຮັດໃຫ້ມີຜົນກະທົບຕໍ່ພາກລັດ ແລະ ພາກທຸລະກິດ ພົບຄວາມທ້າທາຍໃນການພັດທະນາເສດຖະກິດພາຍໃນປະເທດ ແລະ ການສະໜອງກຳລັງແຮງງານໃນຫົວໜ່ວຍ, ໂຮງງານ, ກົນຈັກ, ພາກທຸລະກິດ ກໍພົບຄວາມຫຍຸ້ງຍາກກໍສົມຄວນ. ຜ່ານກົນໄກການຮ່ວມມືສາມຝ່າຍ, ຄະນະນຳຂອງແຕ່ລະພາກສ່ວນໄດ້ປຶກສາຫາລືກັນ ເພື່ອຊ່ວຍວາງທິດທາງສະເພາະໜ້າ ໃນການເສີມສ້າງກາລະໂອກາດ ແລະ ທ່າແຮງໃນການມີວຽກເຮັດງານທຳຂອງຜູ້ອອກແຮງງານ ແລະ ຍົກສູງຜະລິດຕະພາບຂອງຫົວໜ່ວຍແຮງງານໃນທຸກຂະແໜງການ. ພວກເຮົາຈະພ້ອມກັນແລກປ່ຽນບົດຮຽນ ແລະ ປະສົບການເຊິ່ງກັນແລະກັນ ໃນຫົວຂໍ້ຕ່າງໆ ເປັນຕົ້ນ ກົນໄກການເຊື່ອມສານລະຫວ່າງການຝຶກສີມືແຮງງານ, ການພັດທະນາມາດຕະຖານສີມືແຮງງານ, ການປັບປຸງຫຼັກສູດການທົດສອບ ແລະ ອອກໃບຢັ້ງຢືນມາດຕະຖານສີມືແຮງງານ, ການບໍລິການຈັດຫາງານ, ວຽກງານອາຊີວະສຶກສາ, ການໃຫ້ຄຳປຶກສາແກ່ຜູ້ຊອກວຽກເຮັດງານທຳໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ, ໂດຍປະສານສົມທົບກັບພາກສ່ວນກ່ຽວຂ້ອງ, ສະຖາບັນພັດທະນາສີມືແຮງງານ, ສູນກາງສະຫະພັນກຳມະບານ, ສະຖານອາຊີວະສຶກສາ, ພາກເອກະຊົນ ແລະ ຄູ່ຮ່ວມໃນເຄືອຂ່າຍການພັດທະນາສີມືແຮງງານ. ຈະຍົກເວັ້ນການເກັບຄ່າຂີ້ເຫຍື້ອສ່ວນເກີນໃນຂອບເຂດພື້ນທີ່ ບ້ານຖືກພາຍຸໝາກເຫັບຕົກ. ໂດຍປະຕິບັດຕາມຂໍ້ຕົກລົງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງນະຄອນຫຼວງວຽງຈັນ, ການຕົກລົງໃນກອງປະຊຸມຄະນະແກ້ໄຂໄພພິບັດນະຄອນຫຼວງວຽງຈັນ ແລະ ການຕົກລົງຂອງຄະນະນຳຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ຈຶ່ງໄດ້ອອກແຈ້ງສະບັບລົງວັນທີ 1 ເມສາ 2026 ກ່ຽວກັບການເກັບຄ່າບໍລິການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອໃນຂອບເຂດພື້ນທີ່ 10 ບ້ານຂອງເມືອງສີໂຄດຕະບອງ ຄື ບ້ານວຽງຄຳ, ບ້ານໜອງແຕ່ງເໜືອ, ໂພນສົມບູນ, ໜອງໜ້ຽວ, ໂພນສະຫວາດເໜືອ, ຕາດທອງ, ຈັນສະຫວ່າງ, ບ້ານໜອງດາ, ຈຳປາ ແລະ ບ້ານໃໝ່ ແລະ ແປດບ້ານຂອງເມືອງນາຊາຍທອງ ຄື ໄຊມຸງຄຸນ, ສີເກີດ, ດົງຫຼວງ, ຝາງແຫ້ງ, ນາຊາຍທອງເໜືອ, ນາຊາຍທອງກາງ, ນາລຽນ ແລະ ບ້ານປັກແຮດ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກ ທີ່ສ້າງຄວາມເສຍຫາຍໃຫ້ແກ່ປະຊາຊົນ, ຜົນລະປູກ ແລະ ອື່ນໆ. ຫ້ອງການອົງການພັດທະນາຕົວເມືອງນະຄອນຫຼວງວຽງຈັນ ຈຶ່ງໄດ້ຄົ້ນຄວ້າ ແລະ ພິຈາລະນານະໂຍບາຍເບື້ອງຕົ້ນ ເພື່ອບັນເທົາຄວາມຫຍຸ້ງຍາກໃນເວລານີ້ ໃຫ້ຄອບຄົວທີ່ໃຊ້ບໍລິການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ ດັ່ງນີ້. ໃນເດືອນເມສາ ປີ 2026 ຈະເກັບຄ່າບໍລິການໃນຮອບວຽນປົກກະຕິ, ສຳລັບສ່ວນເກີນຈະບໍ່ໄດ້ເກັບຄ່າ, ຍົກເວັ້ນມອບໃຫ້ພາກສ່ວນກ່ຽວຂ້ອງ ແລະ ບັນດາບໍລິສັດຜູ້ປະກອບການຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ. ຖ້າຫາກພົບບັນຫາໃນການຈັດຕັ້ງປະຕິບັດ, ໃຫ້ປະສານຫ້ອງການອົງການຄຸ້ມຄອງບໍລິຫານຕົວເມືອງເພື່ອຊາບ ແລະ ເພື່ອໃຫ້ຄຳແນະນຳ. ສຳລັບຂໍ້ມູນລົດຂີ້ເຫຍື້ອຂອງແຕ່ລະພາກສ່ວນທີ່ເຂົ້າຮ່ວມເກັບມ້ຽນຂີ້ເຫຍື້ອຢູ່ບັນດາບ້ານເຂດເມືອງສີໂຄດຕະບອງ ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບໃນວັນທີ 1 ເມສາ 2026 ທີ່ຍົກເວັ້ນຄ່າຕາຊັ່ງນ້ຳໜັກຢູ່ສະໜາມຂີ້ເຫຍື້ອຫຼັກ 32 ພາກສ່ວນລະໜຶ່ງຖ້ຽວ. ນຳໂດຍທ່ານ ປັນຍາ ມະນີວົງ ຫົວໜ້າຫ້ອງການອົງການຄຸ້ມຄອງບໍລິຫານຕົວເມືອງ, ປະກອບມີ ບໍລິສັດ ທອບວັນ ລົດອັດ ເລກທະບຽນ ບບ 6661, ບໍລິສັດ ໂຮລັກ ລົດອັດ ເລກທະບຽນ ບກ 0508, ລາວກະບີ ລົດລ່າມ ເລກທະບຽນ ບກ 6934, ບໍລິສັດຂົນສົ່ງຂະຫຍາຍນະຄອນຫຼວງ ລົດລ່າມ ເລກທະບຽນ ບຄ 6891, ບໍລິສັດ AKD ລົດລ່າມ ເລກທະບຽນ ບຫ 5384, ບໍລິສັດຂົນສົ່ງທຳຄວາມສະອາດ ເລກທະບຽນ ບຄ 0246 ແລະ ບໍລິສັດອະນາໄມຈັນທະບູລີ ລົດອັດ ເລກທະບຽນ ບຈ 1560 ແລະ ບໍລິສັດກົງໃຈຂົນສົ່ງ ລົດລ່າມ ເລກທະບຽນ ບຄ 6065. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ສາຍການບິນ 18 ແຫ່ງທີ່ໃຫ້ບໍລິການໃນກຳປູເຈຍເພີ່ມລາຄາປີ້ໂດຍສານ. ສາຍການບິນ 18 ແຫ່ງຈາກ 36 ແຫ່ງທີ່ໃຫ້ບໍລິການຖ້ຽວບິນໄປກັບໃນກຳປູເຈຍ ໄດ້ເພີ່ມລາຄາປີ້ໂດຍສານ ເນື່ອງຈາກລາຄານ້ຳມັນເຊື້ອໄຟທີ່ເພີ່ມສູງຂຶ້ນຈາກການຂັດແຍ່ງໃນຕາເວັນອອກກາງ. ສາຍການບິນເຫຼົ່ານີ້ໄດ້ເພີ່ມຄ່າທຳນຽມນ້ຳມັນເຊື້ອໄຟໃສ່ຄ່າປີ້ໂດຍສານພື້ນຖານ ໂດຍຄິດໄລ່ຕາມໄລຍະທາງການບິນ. ທັງນີ້ສາຍການບິນພາຍໃນປະເທດສີ່ແຫ່ງໄດ້ເພີ່ມຄ່າໂດຍສານໂດຍສະເລ່ຍປະມານ 21 ໂດລາ, ໃນຂະນະທີ່ສາຍການບິນສາກົນໄດ້ເພີ່ມຄ່າໂດຍສານໂດຍສະເລ່ຍປະມານ 28 ໂດລາ. ຈີນຈະເປີດນະໂຍບາຍການຂໍຖອນຄືນພາສີສຳລັບນັກທ່ອງທ່ຽວໃນເວລາອອກຈາກຈີນ. ຈີນຈະອອກຫຼາຍມາດຕະຖານເຊັ່ນ ປັບປຸງການຂໍຖອນຄືນພາສີສຳລັບນັກທ່ອງທ່ຽວໃນເວລາອອກຈາກຈີນ, ການຍົກລະດັບ ແລະ ເພີ່ມປະເພດສິນຄ້າທີ່ມີຈຳໜ່າຍ ແລະ ອື່ນໆ ເພື່ອຊຸກຍູ້ໃຫ້ກິດຈະກຳຊື້ສິນຄ້າຢູ່ຈີນມີຄວາມຄຶກຄື້ນຫຼາຍຂຶ້ນ. ໃນດ້ານການສະໜັບສະໜູນນະໂຍບາຍ ແລະ ອົງການກ່ຽວຂ້ອງ ຈະເປີດນະໂຍບາຍການຂໍຖອນຄືນພາສີສຳລັບນັກທ່ອງທ່ຽວໃນເວລາອອກຈາກຈີນ ສະບັບ 2.0 ທີ່ປັບປຸງໃໝ່ ເພື່ອເຮັດໃຫ້ນັກທ່ອງທ່ຽວຕ່າງປະເທດສາມາດຊື້ສິນຄ້າຢູ່ຈີນດ້ວຍລາຄາຖືກກວ່າເກົ່າ ແລະ ມີຄວາມສະດວກ ກວ່າເກົ່າ. ນອກຈາກນີ້ຍັງຈະຈັດກິດຈະກຳສຳຄັນ ເຊັ່ນ ລະດູການບໍລິໂພກສາກົນ, ເດືອນບໍລິໂພກສິນຄ້າທີ່ດີເດັ່ນ ແລະ ອື່ນໆ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 2 ເມສາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຫາຮ້ອນອ້າວ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປໃນຕອນກາງເວັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ຄຳເຕືອນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອ້າວຫຼາຍ, ເຊິ່ງຈະເຮັດໃຫ້ເກີດມີອັກຄີໄພ, ໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເນື່ອງຈາກໃນໄລຍະນີ້ໄດ້ມີສະພາບອາກາດຮ້ອນອ້າວຫາຮ້ອນອ້າວຫຼາຍໃນໄລຍະຕອນບ່າຍ, ເຊິ່ງອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 2 ຫາເວລາ 7 ໂມງຂອງວັນທີ 3 ເມສາ 2026. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ພາກເໜືອດ້ານຕາເວັນຕົກ, ຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຮ້ອນອ້າວ ແລະ ມີໝອກແຫ້ງປົກຫຸ້ມຢູ່ທົ່ວໄປ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 18 ຫາ 39 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຫາຮ້ອນອ້າວ, ພ້ອມມີໝອກແຫ້ງຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນໃນຕອນບ່າຍຫາຕອນຄ່ຳ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 25 ຫາ 38 ອົງສາ. ພາກກາງ, ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 39 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນກາງເວັນອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 16 ຫາ 35 ອົງສາ. ພາກໃຕ້, ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 39 ອົງສາ. ຕໍ່ໄປເຊີນທ່ານຮັບຟັງບົດສະເໜີ ໄພພິບັດສ້າງຜົນກະທົບໃຫ້ງົບປະມານແຫ່ງລັດ ແລະ ໜີ້ສິນສາທາລະນະ. ກົມນະໂຍບາຍເສດຖະກິດ ແລະ ການເງິນ, ກະຊວງການເງິນຮ່ວມກັບອົງການສະຫະປະຊາຊາດປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຈັດກອງປະຊຸມປຶກສາຫາລືກ່ຽວກັບວຽກງານທົດສອບປະສິດທິພາບການນຳໃຊ້ງົບປະມານເຂົ້າໃນການຄຸ້ມຄອງໄພພິບັດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເພີ່ມທະວີຄວາມເຂົ້າໃຈຊ່ອງທາງທີ່ໄພພິບັດສ້າງຜົນກະທົບໃຫ້ງົບປະມານແຫ່ງລັດ ແລະ ລະດັບໜີ້ສິນສາທາລະນະ ແລະ ສ້າງຄວາມເຂັ້ມແຂງໃຫ້ລັດຖະບານໃນການຄຸ້ມຄອງຄວາມສ່ຽງດ້ານງົບປະມານ. ທ່ານນາງ ສີສະຫວັນ ດີດາລາວົງ ຮອງຫົວໜ້າກົມເສດຖະກິດ ແລະ ການເງິນ ກ່າວໃນກອງປະຊຸມເມື່ອບໍ່ດົນມານີ້ວ່າ, ໄພນ້ຳຖ້ວມແມ່ນໜຶ່ງໃນຄວາມສ່ຽງທີ່ຮຸນແຮງທີ່ສຸດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ປະສົບພົບພໍ້ໃນປັດຈຸບັນ ແລະ ເປັນສິ່ງທ້າທາຍຕໍ່ສະຖຽນລະພາບຂອງເສດຖະກິດ ແລະ ການເງິນພາກລັດ. ໃນໄລຍະຜ່ານມາ, ໄພພິບັດບໍ່ພຽງແຕ່ສ້າງຄວາມເສຍຫາຍໃຫ້ໂຄງລ່າງພື້ນຖານເທົ່ານັ້ນ, ແຕ່ຍັງສ້າງຜົນກະທົບຕໍ່ວິຖີຊີວິດຂອງປະຊາຊົນ ແລະ ສ້າງຄວາມກົດດັນໃຫ້ການເງິນພາກລັດ. ໄພພິບັດເຮັດໃຫ້ລາຍຮັບຂອງລັດຖະບານຫຼຸດລົງ, ເນື່ອງຈາກຖານລາຍຮັບທີ່ເຊື່ອມໂຍງກັບກິດຈະກຳທາງເສດຖະກິດຊະລໍຕົວ. ໃນຂະນະດຽວກັນ, ຄ່າໃຊ້ຈ່າຍພາກລັດກໍເພີ່ມຂຶ້ນຢ່າງໄວວາ ຈາກການສະໜອງເງິນທຶນໃຫ້ການຕອບສະໜອງສຸກເສີນຕໍ່ໄພພິບັດ ແລະ ການເພີ່ມຂຶ້ນຂອງຄ່າໃຊ້ຈ່າຍໃນການກໍ່ສ້າງຄືນໂຄງລ່າງພື້ນຖານ. ຜົນກະທົບກໍຄືການຂາດດຸນງົບປະມານທີ່ຫຼາຍຂຶ້ນ ແລະ ຄວາມກົດດັນໃນການກູ້ຢືມເງິນເພີ່ມຂຶ້ນ. ຈຸດປະສົງຂອງໂຄງການນີ້ ເພື່ອເພີ່ມທະວີຄວາມເຂົ້າໃຈຊ່ອງທາງທີ່ໄພພິບັດສ້າງຜົນກະທົບໃຫ້ງົບປະມານແຫ່ງລັດ ແລະ ລະດັບໜີ້ສິນສາທາລະນະ ແລະ ສ້າງຄວາມເຂັ້ມແຂງໃຫ້ລັດຖະບານໃນການຄຸ້ມຄອງຄວາມສ່ຽງດ້ານງົບປະມານ, ເຊິ່ງການວິເຄາະທີ່ພັດທະນາພາຍໃຕ້ໂຄງການນີ້ ແມ່ນເຄື່ອງມືທີ່ຊົງພະລັງໃນການວິເຄາະປະເມີນຊ່ອງທາງສົ່ງຜ່ານຜົນກະທົບຂອງໄພພິບັດທີ່ມີຕໍ່ເສດຖະກິດມະຫາພາກ ແລະ ການເງິນແຫ່ງລັດ. ໂຄງການໄດ້ປະສົມປະສານລະຫວ່າງການສ້າງແບບຈຳລອງເສດຖະກິດມະຫາພາກກັບການຈຳລອງຂອງສະຖານະການໄພພິບັດ ເພື່ອໃຫ້ພວກເຮົາເຂົ້າໃຈວ່າໄພພິບັດ, ໂດຍສະເພາະນ້ຳຖ້ວມ, ສ້າງຜົນກະທົບຕໍ່ລວມຍອດຜະລິດຕະພັນພາຍໃນ GDP, ລາຍຮັບລັດຖະບານ, ລາຍຈ່າຍລັດຖະບານ, ດຸນງົບປະມານ ແລະ ລະດັບໜີ້ສິນສາທາລະນະ. ຄວາມສ່ຽງໄພພິບັດບໍ່ແມ່ນຄວາມທ້າທາຍດ້ານມະນຸດສະທຳ ຫຼື ຄວາມສ່ຽງດ້ານໂຄງລ່າງພື້ນຖານເທົ່ານັ້ນ, ແຕ່ຍັງເປັນຄວາມສ່ຽງດ້ານງົບປະມານ, ການສ້າງຄວາມເຂັ້ມແຂງໃຫ້ການເງິນພາກລັດ ເພື່ອສ້າງຄວາມທົນທານຕໍ່ໄພພິບັດ ຈຶ່ງຈຳເປັນຕ້ອງອາໄສການປະສານສົມທົບດ້ານນະໂຍບາຍຂອງຫຼາຍຂະແໜງການ ເຊັ່ນ ການລົງທຶນກໍ່ສ້າງໂຄງລ່າງພື້ນຖານທີ່ມີຄວາມທົນທານ, ການປັບປຸງກົນໄກການສະໜອງທຶນຄຸ້ມຄອງໄພພິບັດ ແລະ ການສ້າງຄວາມເຂັ້ມແຂງໃຫ້ລະບົບຄຸ້ມຄອງການເງິນແຫ່ງລັດ ເພື່ອໃຫ້ສາມາດຕອບສະໜອງຕໍ່ຜົນກະທົບຂະໜາດໃຫຍ່ຈາກໄພພິບັດ. ການປະກອບຄຳເຫັນ ແລະ ແລກປ່ຽນໃນກອງປະຊຸມຄັ້ງນີ້ ຈະເປັນຂໍ້ມູນທີ່ສຳຄັນທີ່ຈະຊ່ວຍໃນການນຳໃຊ້ໝາກຜົນຂອງໂຄງການນີ້ໃຫ້ແທດເໝາະກັບຄວາມເປັນຈິງ, ພ້ອມທັງຮັບປະກັນຄວາມສອດຄ່ອງກັບບຸລິມະສິດດ້ານການເງິນພາກລັດ ແລະ ຍຸດທະສາດການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຜົນໄດ້ຮັບທີ່ນຳສະເໜີໃນບົດລາຍງານໂຄງການ ໄດ້ເນັ້ນໃຫ້ເຫັນໝາກຜົນທີ່ສຳຄັນຄື ໄດ້ຊີ້ໃຫ້ເຫັນວ່າໄພນ້ຳຖ້ວມສາມາດສ້າງຄວາມເສຍຫາຍມະຫາສານໃຫ້ເສດຖະກິດມະຫາພາກ, ເຮັດໃຫ້ GDP ຫຼຸດລົງຫຼາຍໃນປີທີ່ເກີດໄພພິບັດ, ສະແດງໃຫ້ເຫັນວ່າໄພພິບັດສາມາດສ້າງຄວາມກົດດັນໃຫ້ການເງິນພາກລັດທັນທີ ດ້ວຍການເຮັດໃຫ້ລາຍຮັບລັດຖະບານຫຼຸດລົງ ແລະ ລາຍຈ່າຍລັດຖະບານເພີ່ມຂຶ້ນ. ໃນບາງກໍລະນີ, ການຂາດດຸນງົບປະມານອາດເພີ່ມຂຶ້ນຢ່າງຫຼວງຫຼາຍ ພາຍຫຼັງເກີດໄພພິບັດທາງທຳມະຊາດຂະໜາດໃຫຍ່. ການວິເຄາະໄດ້ສະແດງໃຫ້ເຫັນວ່າ ການລົງທຶນເພື່ອປ້ອງກັນໄພພິບັດມີບົດບາດສຳຄັນໃນການຫຼຸດຜ່ອນຄວາມເສຍຫາຍຈາກໄພພິບັດ, ການເພີ່ມການລົງທຶນໃນໂຄງລ່າງພື້ນຖານເພື່ອສ້າງຄວາມທົນທານ ສາມາດຫຼຸດຜ່ອນຄວາມເສຍຫາຍຂອງເສດຖະກິດ ແລະ ການຂາດດຸນງົບປະມານທີ່ເກີດຈາກໄພພິບັດໄດ້ຢ່າງຫຼວງຫຼາຍ, ໂດຍສະເພາະຜົນກະທົບຈາກໄພນ້ຳຖ້ວມທີ່ຮຸນແຮງ ແລະ ໄດ້ສະແດງໃຫ້ເຫັນວ່າ ເຄື່ອງມືການສະໜອງເງິນທຶນໃຫ້ການຄຸ້ມຄອງຄວາມສ່ຽງໄພພິບັດ ເຊັ່ນ ການນຳໃຊ້ປະກັນໄພ ສາມາດສະໜອງສະພາບສອດຄ່ອງໃຫ້ລັດຖະບານພາຍຫຼັງເກີດໄພພິບັດ, ຊ່ວຍໃຫ້ລັດຖະບານສາມາດຄຸ້ມຄອງຄວາມຕ້ອງການເງິນທຶນໃນແຕ່ລະໄລຍະ. ທີ່ທ່ານໄດ້ຮັບຟັງຜ່ານໄປແລ້ວນັ້ນ ແມ່ນບົດສະເໜີ ໄພພິບັດສ້າງຜົນກະທົບໃຫ້ງົບປະມານແຫ່ງລັດ ແລະ ໜີ້ສິນສາທາລະນະ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.